ກິນໄດ້ເລີຍວ່າໂຕນີ້ນະ ສະຫຼຸບ ໄດ້ເລີຍ. ໄດ້ແທ້ເນາະ. ໂດຍ. ສຸກແລ້ວເນາະ. ສຸກແລ້ວ. ໄຂ່ພ້ອມໄດ໋ນີ້. ໂດຍ. ເບິ່ງ ຫາເບິ່ງໂຕອັນໄຂ່ ຊີມໄຂ່ ຫຼືວ່າຊິອັນນັ້ນກ່ອນ ອຸ່ນກ່ອນບໍ່? ຮະ? ອຸ່ນກ່ອນກໍໄດ້. ອັນນີ້ບໍ່? ໂດຍ. ແມ່ນນະ ຕ້ອງອຸ່ນກ່ອນເດ້ນີ້ເນາະ ມັນຈັ່ງບໍ່ຄາວ. ໂດຍ. ເອົາອຸ່ນກ່ອນ ຈັກສອງສາມໂຕ ແຕ່ກໍແຊບຢູ່ເນາະ ກິນກັບຕຳໝາກຖົ່ວນີ້ ແຊບ. ຕຳໝາກຖົ່ວ ຕຳໝາກຫຸ່ງ ແຮງແຊບ. ຕຳໝາກຖົ່ວ ສ່ວນຫຼາຍຕຳໝາກຖົ່ວມັນຈະເຂົ້າກັນ ປີ້ງຂຽດນີ້ ແຊບແຮງ. ຂຽດນ້ອຍຫັ້ນ ຕຳໃສ່ກັບໝາກເຂືອແຊບເດ້ ເຮົາຕຳໃສ່ ປົ່ນບໍ່? ໂດຍ. ປົ່ນຕຳໃສ່ໝາກເຂືອ. ເອົາໂຕມັນແຫມໆເນາະ. ກິນຂຽດນຳກັນພີ່ນ້ອງ ກິນຂຽດ. ເອົາເນາະ ເວລານີ້ກໍເປັນເວລາຍາມຄ່ຳຍາມແລງພີ່ນ້ອງເອີຍ ຊິໄດ້ມາພົບພໍ້ກັບນ້ອງປັອບເພິ່ນເນາະ ເພາະວ່າຕອນເຊົ້າຕອນເວັນກໍແມ່ນເຮັດວຽກເຮັດງານເນາະ ຢູ່ພຸ້ນແຫຼະ ໂຮງງານພີ່ນ້ອງເອີຍເນາະ ຮ້ານຂາຍເຄື່ອງຂາຍຂອງ ເປັນພວກອຸປະກອນເຮັດເຮືອນເຮັດຊານເນາະ. ເມື່ອເຊົ້ານີ້ກໍເຫັນທາງບ່າວຈັນໄດ້ເຂົ້າໄປແຈ້ງຍອດສົມທົບທີ່ດິນເນາະ ກັບນ້ອງປັອບຢູ່ພຸ້ນແຫຼະພີ່ນ້ອງເອີຍ ຢູ່ຮ້ານຂາຍເຄື່ອງເນາະ. ກໍຖືວ່າມີທາງບ່າວຈັນຕອນນີ້ 5 ລ້ານເນາະ ທາງບ່າວບຸນ 10 ລ້ານ ກໍລວມທັງເບິດເປັນ 15 ລ້ານເນາະ. ກໍສ່ວນທີ່ເຫຼືອກໍຖ້າວ່າຄ່າເພິ່ນເຊັນເພິ່ນຫຍັງກໍປະມານ 2 ລ້ານ ອັນທີ່ວ່າອັນຍັງຂາດຢູ່ເນາະ ຕາມທີ່ບ່າວບຸນຄິດໄວ້ເດ້ພີ່ນ້ອງເອີຍເນາະ. ເອົາ ສ່ວນຊິໄດ້ຊື້ມື້ໃດນີ້ກະດຽວລໍຕິດຕາມເບິ່ງນຳກັນພີ່ນ້ອງເອີຍເນາະ. ຍັງບໍ່ທັນຮູ້ວ່າຊິໄດ້ຊື້ມື້ໃດເນາະ ເພາະວ່າເຮົາຕ້ອງມີເງິນໂຕນັ້ນກ່ອນເດ້ເນາະ ໂຕອັນວ່າຄ່າທຳນຽມນຳເນາະ. ຕອນນີ້ມີແຕ່ສະເພາະເງິນຊື້ດິນພີ່ນ້ອງເອີຍເນາະ ຖ້າເຮົາຊື້ເຮົາກໍຕ້ອງມີເງິນຄ່າທຳນຽມຢູ່ແລ້ວພີ່ນ້ອງເອີຍ. ເອົາ ຈັ່ງໃດກະພຸ້ນແຫຼະພີ່ນ້ອງເອີຍ ກະຕຸບໝ່ອງເຮັດຢູ່ເຮັດກິນລາວຄືເກົ່າ ກຳລັງໜຶ້ງເຂົ້າໜຶ້ງນ້ຳເນາະ ຫຼັງຈາກທີ່ມາແຕ່ວຽກແຕ່ງານພີ່ນ້ອງເອີຍ. ເອົາ ສະບາຍດີເດີເນາະ ສະບາຍດີ ແລະ ສະຫວັດດີເພື່ອນພີ່ນ້ອງກັນເບິດສູ່ຜູ້ສູ່ຄົນ ຕອນຄ່ອຍຄ່ຳລົງແລງພີ່ນ້ອງເອີຍເນາະ. ຈັກໜ່ອຍກໍມືດແລ້ວນີ້ພີ່ນ້ອງເອີຍ ແປັບດຽວ 6 ໂມງເລີຍເນາະ. ເພື່ອຂຶ້ນໄປນີ້ກໍ 6 ໂມງເຄິ່ງ 7 ໂມງ ແປັບດຽວເລີຍພີ່ນ້ອງເອີຍ. ບັດນີ້ບັດຄຶ້ມຟ້າຄຶ້ມຝົນມາເນາະ ຝົນຕົກແລ້ວພີ່ນ້ອງເອີຍ ທາງນີ້ນະ ຕົກແລ້ວກໍໄຟຟ້າກໍຢາກດັບເນາະ. ມື້ຄືນນີ້ລຸງເຮີມລົງໄປຈັບກົບ ພໍດີໄດ້ສອງໂຕພີ່ນ້ອງເອີຍ ຝົນຕົກດິນເນາະ. ໄປຊະ ຈັ່ງໃດກໍຂຶ້ນໄປຫາທາງນ້ອງປັອບເນາະ. ກະດີມົກດີໃຈນຳມື້ນີ້ ໄປເນາະ. ເຮັດຫຍັງເດ້ ຈຸໄຟຄວັນກຸ້ມໆຢູ່ມື້ນີ້ກໍໄດ້ພີ່ນ້ອງເອີຍ ກັບເຮືອນຄົງເຮືອນຄົວແລ້ວນີ້ເນາະ. ໂອ້ ຈັກຊິແມ່ນກຳລັງເຮັດຫຍັງ. ຮຶບ ເຮັດຫຍັງບາດນີ້ມື້ນີ້? ອັນນັ້ນຊິຕົ້ມ ເອີ້ນວ່າ ຮະ? ສະບາຍດີ. ປີ້ງຂຽດບໍ່? ບໍ່ ຊິຕົ້ມກິນ ເພາະວ່າປີ້ງແລ້ວມື້ເຊົ້າ. ອັນນີ້ຊິຕົ້ມ? ໂດຍ. ເອົ້າ ຕົ້ມນີ້ໄດ້ມັນສຸກແຫຼະ? ສຸກກໍໄດ້. ຮະ? ສຸກກໍຕົ້ມໄດ້. ຂຽດແຫ້ງບໍ່ນີ້ນະ? ໂດຍ. ໂອ້ ກ້ານມື້ໃດນີ້ນະ? ມື້ແລກ ເມື່ອວານນີ້. ຮະ? ແຕ່ເມື່ອຄືນນີ້. ໂອ້ ປີ້ງນະພີ່ນ້ອງເອີຍ ອັນນີ້ຄືປີ້ງ ເຮັດອັນວ່າແຫ້ງແລ້ວນີ້ເນາະ. ໂດຍ. ໂອ້ ຫອມເລີຍເດ້ເນາະ. ໂດຍ. ຫອມກຸ້ມໆເລີຍນີ້. ເອົາ ຊິຕົ້ມເອົາ. ໂດຍ. ໂອ້ ຕົ້ມໃສ່ໃບຜັກຂາມ. ບໍ່? ໃສ່ໃບມະຂາມ. ຕົ້ມໃສ່ໃບມະຂາມອ່ອນເນາະ. ໂດຍ. ໃບມະຂາມກຳລັງອ່ອນພໍດີພີ່ນ້ອງເອີຍ. ເຂົ້າໜຶ້ງລະ? ໜຶ້ງແລ້ວ ເພາະວ່າບໍ່ເຫັນຕິບແລ້ວ. ບໍ່ເຫັນຕິບແລ້ວ. ໂດຍ ເພາະວ່າຢ້ານເຂົາເອົາໄປເຮືອນຍ່າ ເພາະວ່າທາງນ້າບ່າວຂ້ອຍໄປນຳເຮືອນ ໄປເຮືອນອັນນັ້ນ ເຮືອນປູ່ຂ້ອຍ ໂດຍ ຢູ່ວິລະບູລີ. ຍ່າຂ້ອຍຢູ່ຜູ້ດຽວກັບຫຼານເພິ່ນ ແລ້ວກະເອົາເຂົ້າເອົານ້ຳໄປກິນຢູ່ພຸ້ນ. ໂດຍ. ຊິຕົ້ມນີ້ ຊິຕົ້ມເບິດເລີຍບໍ່? ບໍ່ ຕົ້ມໜ້ອຍດຽວ. ຕົ້ມຂຽດພີ່ນ້ອງເອີຍເນາະ. ໂດຍ. ອັນນີ້ຄືມັນສຸກແລ້ວເດ້ນີ້ນະ. ສຸກແລ້ວ. ແມ່ນບໍ່? ໂດຍ. ແຕ່ແບບ ປີ້ງເອົາບໍ່ ຄືຍ່າງເອົາແບບໃດນີ້ນະ? ໂດຍ. ອັນນີ້ໃຜໄປກ້ານ? ຂ້ອຍກັບນ້ອງ. ຮະ? ຂ້ອຍກັບນ້ອງ. ກ້ານຢູ່ໃສ? ຂຽດຂ້ອຍເປັນຂຽດໂຕນ້ອຍໆ ແຕ່ກິນເບິດແລ້ວ. ເພາະວ່າຂຽດອັນນີ້ແບບມັນແຊບຢູ່ ແຕ່ແບບບໍ່ເທົ່າຂຽດນ້ອຍ ເພາະວ່າຂ້ອຍມັກກິນຂຽດນ້ອຍ ກໍເລີຍໄປຫາຂຽດນ້ອຍ. ອັນນີ້ຂຽດຕະມູ ແມ່ນບໍ່? ແມ່ນບໍ່? ຢູ່ບ້ານ ບໍ່ຮູ້ ຢູ່ບ້ານນະເອີ້ນຂຽດຕະມູ. ຢູ່ບ້ານຂ້ອຍເອີ້ນກວດທໍ. ຮະ? ຢູ່ບ້ານຂ້ອຍເອີ້ນກວດທໍ. ກວດທໍ. ໂດຍ. ມັນສຸກແລ້ວນະ ແຕ່ວ່າລາວວ່າລາວຊິຕົ້ມໃສ່ໝາກຂາມອີກເທື່ອໜຶ່ງລາວວ່າ. ໂດຍ. ມັນກະຊິແຊບຢູ່ບໍ່ ເຮົາປີ້ງແລ້ວມາຕົ້ມ? ແຊບ. ແຊບເນາະ. ໂດຍ. ອໍ ມັນຊິບໍ່ຄາວນຳ. ມັນຊິບໍ່ຄາວ. ໂດຍ. ອັນນີ້ກ້ານມື້ຄືນກ່ອນ ຫຼືມື້ຄືນນີ້? ມື້ຄືນນີ້ ເພາະວ່າຝົນຕົກ ແຕ່ຂຽດຂ້ອຍເບິດແລ້ວ. ເພາະວ່າຂ້ອຍໄດ້ຂຽດນ້ອຍ. ກ້ານຕາມທາງບໍ່ ຫຼືວ່າກ້ານຕາມ? ແມ່ນ ຂ້ອຍກ້ານຕາມທາງມື້ຄືນນີ້ຜູ້ດຽວ. ກ້ານຮອດໃສ? ຮອດບ້ານນີ້ ແລ້ວກໍລົງມາອີກຮອດນີ້ ແລ້ວກໍຂຶ້ນໄປອີກ. ເລີ່ມອອກກ້ານຈັກໂມງ? ຝົນຕົກ ຕອນຝົນຕົກຫັ້ນແບບປະມານ 7 ໂມງຍັງບໍ? 7 ໂມງເນາະ ເກືອບ 8 ໂມງ. ໂດຍ. ເຮົາກໍທ່ຽວໄປທ່ຽວມາຕາມທາງນີ້. ໂດຍ. ໄດ້ຢູ່ ກົບຂຽດມື້ຄືນນີ້ໄປກໍໄດ້ຫຼາຍຢູ່ເດ້ເນາະ. ໂດຍ ໄດ້ເບິດ. ທາງລຸງເຮີມຢູ່ໃກ້ເຮືອນ ລົງໄປເອົາກົບຊ້ຳນີ້ ສອງໂຕຊ້ຳນີ້. ໂອ້ ອັນນັ້ນເປັນ ເຂົາເອີ້ນວ່າອີ່ຫຍັງ? ກົບ ກົດອາເຈາະ. ກົບ ກົດອາເຈາະ. ກົດອາເຈາະ ກົດອາເຈາະ. ໂດຍ. ໂອ້ຍເນາະ ເອົາໃບມະຂາມກ່ອນ. ໂດຍ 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 ເອົາຂາມມາໃສ່ຕົ້ມຂຽດກ່ອນ ພີ່ນ້ອງເອີຍເນາະ. ໂດຍ. ນີ້ໃບມະຂາມໃກ້ໆນີ້ ໃບມະຂາມອ່ອນເນາະ. ໂດຍ. ນີ້ເນາະ ໃບມະຂາມໃກ້ໆເລີຍນີ້. ເສຍດາຍບໍ່ມີອຶ່ງ ຂ້ອຍບອກບ້ານຂ້ອຍຄືວ່າບໍ່ມີອຶ່ງ ຄື ກິນອຶ່ງບໍ່? ບ້ານເພິ່ນແມ່ນ. ກິນຢູ່ບໍ່ອຶ່ງນະ? ບໍ່ມີ ບ້ານຂ້ອຍບໍ່ມີອຶ່ງ. ກິນຄືກັນບໍ່? ກິນ ແຕ່ວ່າມັນບໍ່ມີ. ຂ້ອຍບໍ່ຮູ້ຄືກັນ ເປັນຫຍັງເຂດອື່ນແບບແຖວເມືອງພີນຫັ້ນຄືມີອຶ່ງ ແຕ່ວ່າແຖວບ້ານຂ້ອຍນີ້ຄືວ່າບໍ່ມີ. ໂດຍ. ຫາຍາກໃດ໋. ໂດຍ ແຖວນີ້ບໍ່ມີ ແຖວນີ້ນະ ບໍ່ມີ. ເຂົາຂາຍກໍລາຄາແພງ. ມັນແພງ ອຶ່ງນະໂລລະ 300,000 ພຸ້ນ. ໂດຍ. ມາເນາະ ມາພີ່ນ້ອງເອີຍ. ບໍ່ລ້າງແລ້ວກໍໄດ້ເນາະ. ບໍ່ເປັນຫຍັງ ມັນຢູ່ສູງຢູ່ ຝົນຕົກຮຳມື້ຄືນນີ້ຊິເປັນຫຍັງ. ໂດຍ. ຝົນຕົກຮຳມື້ຄືນນີ້ມັນຊິເປັນຫຍັງເນາະ ໃບມະຂາມ. ໂດຍ. ມັນບໍ່ໄດ້ຢູ່ຕ່ຳ. ເບິ່ງ ຄືປະຈຳຕຳແໜ່ງຢູ່ນີ້ເດ້ພີ່ນ້ອງເອີຍ ໝ່ອງເຮັດຢູ່ເຮັດກິນລາວ. ໂດຍ. ເນາະ ໃຜຢູ່ຝົນບໍ່ຮົ່ວເນາະ. ໂດຍ. ບໍ່ນອນນີ້ເລີຍ ຮະ? ນອນນີ້ເລີຍ. ບໍ່ກ້ານອນຜູ້ດຽວ. ບໍ່ກ້າບໍ່? ໂດຍ. ອໍ ຖ້ານອນກັບໝູ່ກ້າບໍ່? ກໍບໍ່ຮູ້ຄືກັນ ກ້າຢູ່ ແຕ່ວ່າບໍ່ມີໝູ່. ເພາະວ່າໝູ່ກໍນອນຢູ່ເຮືອນໝູ່. ໂດຍ ນອນນີ້ບໍ່ກ້າເນາະ. ໂດຍ. ແບບມັນຍາກ ເວລາຝົນຕົກນີ້ຊິໄປຫາ ໄປສູ່ຫາກັນຈັ່ງຊີ້ນະ. ໂດຍ. ໝູ່ກໍເລີຍບໍ່ຢາກມາຫຼິ້ນ. ຖ້າຂ້ອຍຍັງແບບບໍ່ຢາກໄປເລີຍ ເພາະວ່າເຮົາເຮັດວຽກມາເມື່ອຍໆ ຕ້ອງໄດ້ໄປຫຼິ້ນອີກ ເຮົາກໍຕ້ອງເມື່ອຍຕໍ່. ແຖມເວລາໄປຫຼິ້ນນັ້ນ ແບບໝູ່ຄົນອື່ນຂ້ອຍບໍ່ຮູ້ ແຕ່ຖ້າເປັນໝູ່ຈຸມຂ້ອຍນີ້ ໄປຫຼິ້ນຢູ່ນຳກັນ ແລ້ວກໍບໍ່ໄດ້ເວົ້ານຳກັນ ມີແຕ່ຈັບຫຼິ້ນໂທລະສັບ. ເວລາໄປຫຼິ້ນນຳກັນນະ. ໂດຍ. ບໍ່ຄ່ອຍຫຼິ້ນນຳກັນ. ໂດຍ. ມີແຕ່ຫຼິ້ນໂທລະສັບໃຜໂທລະສັບມັນ. ໂດຍ ກະຕອນມາກະທັກທາຍກັນຢູ່ ແລ້ວແບບນີ້ຢູ່ໃຜຢູ່ມັນກະຫຼິ້ນໂທລະສັບ ເບິ່ງໂທລະສັບ ໃຜກະບໍ່ເວົ້າບັດນີ້. ໂດຍ. ພັດເວລາແບບຢາກກິນສົ້ມ ຢາກກິນຫຍັງຈັ່ງຊີ້ກະຊິເອີ້ນໝູ່ນຳ ແບບກິນຫຍັງບໍ່ ຄັນຢາກກິນກະຖືວ່າເກັບກິນສົ້ມ ແບບສົ້ມໝາກມ່ວງຈັ່ງຊີ້ບໍ ກະຊິປະມານນີ້ກັນ. ໂດຍ. ຖ້າກິນແລ້ວກະຄືເກົ່າ ຄັນແບບບໍ່ຢູ່ບ່ອນນອນ ໝູ່ກະຕ່າງໃຜຕ່າງນອນຫຼິ້ນໂທລະສັບ. ໂດຍ. ເອົາເນາະ ທັນໄດ້ກິນເຂົ້າແລງເນາະມື້ນີ້ເນາະ. ໂດຍ. ຊິເຮັດອັນຕົ້ມຂຽດນີ້ ຫາກະມາຮອດຫວ່າງໜຶ່ງນີ້ບໍ່? ໂດຍ. ອໍ ມັນອັນນັ້ນບໍ່ ມັນ ເອົາ ຢ່າມັນ ຢ່າມັນ ບໍ່ ເປັນຫຍັງເນາະ ສຸມໄຟຫຼາຍໆ ກໍໄດ້ແລ້ວ. ໄດ້ແລ້ວເນາະ ແຕ່ຟືນນີ້ລາວຊິຜ່າເອົາພີ່ນ້ອງເອີຍ. ໂດຍ ຜ່າຄູ່ມື້ ດຽວກໍຊິຜ່າອີກ ຢ້ານບໍ່ອື່ນ ມື້ອື່ນບໍ່ພໍ ເພາະວ່າຖ້າເຮົາຊິຈຸເປັນໂດນເລີຍນີ້ ມັນຊິຄວັນເນາະ. ໂດຍ. ຄວັນແລ້ວມັນຊິບໍ່ຢາກຕິດຄັກປານໃດ. ໂດຍ. ມັນຊິບໍ່ດຸກເນາະ ແຕ່ວ່າເຮົາອັນນ່າຜ່ານີ້ມັນຊິໄໝ້ຄັກ. ໂດຍ. ເນາະ ອັນນີ້ນີ້ຕົ້ມຂຽດຄັກປານຫຍັງ ປີ້ງຍ່າງເອົາແລ້ວ ເອົາມາ ຕົ້ມແລ້ວ ແລະອີກຢ່າງ ຕອນນັ້ນວ່າປີ້ງຍ່າງນີ້ ເຮົາເອືອບເກືອແປ້ງນົວແລ້ວບໍ່? ໃສ່ເກືອແປ້ງນົວຢູ່ບໍ່? ໃສ່. ອໍ ບາງເທື່ອກໍໃສ່ແຕ່ເກືອ ບໍ່ຈັກຄືກັນ ແມ່ເປັນຄົນປີ້ງເບິດ. ແມ່ບໍ່ເປັນຄົນປີ້ງ? ໂດຍ. ເຈົ້າເປັນຄົນກ້ານ? ໂດຍ. ແມ່ຂ້ອຍກໍບໍ່ຍອມໄປກ້ານນຳ. ບໍ່? ເຫັນຕາມັນບໍ່ ຫຼືວ່າເຫັນກະໂຕມັນບໍ່ໄປກ້ານ? ຂຽດໂຕນ້ອຍໆ ເຫັນແຕ່ໂຕມັນ ແຕ່ຖ້າເປັນຂຽດໃຫຍ່ແບບ ກະເຫັນຕາ. ຕາມັນສີຫຍັງ? ສີແດງໆ ສົ້ມໆ ປະມານນັ້ນ. ສີແດງໆເນາະ. ສົ້ມໆ. ຕາແດງໆ ຄູນໆ ຢູ່ເທິງຟ້ານີ້. ແມ່ນບໍ່? ຂາວ ສີຂາວ. ຖ້າວ່າອັນຕາແດງໆ ຄູນໆ ລອຍໄປລອຍມາຢູ່ເທິງໄດ້ໃສ? ບໍ່ແມ່ນແລ້ວ. ເພິ່ນເອີ້ນຕາຫຍັງກັນນະ? ຄັນແບບເຫັນແບບນັ້ນກໍແລ່ນໜີກ່ອນສາ. ເພິ່ນເອີ້ນຕາຫຍັງກັນນະ? ເນາະ ກຳຮູນໆ ໄວ້ນະເນາະ. ໂດຍ. ເຫັນບໍ່ແຖວນີ້ ເຫັນບໍ່? ເຄີຍເຫັນບໍ່? ໄປກ້ານຂຽດບໍ່ເຄີຍເຫັນນີ້ບໍ່? ແບບ ແຕ່ເຮົາຊິເຫັນແບບມັນເປັນຄືກັບດອກໄຟ ບໍ່ເຄີຍເຫັນຢູ່ຕົ້ນນ້ອຍນະ. ຮະ? ແບບມັນເປັນຄືກັບດອກໄຟບໍ່ ແຕ່ບໍ່ເຫັນດອກ ບໍ່ເຫັນຫົວ ບໍ່ເຫັນແບບອີ່ຫຍັງດອກ ເຫັນ ບໍ່ເຫັນ ຄືກັບ ເຂົາເອີ້ນວ່າຜີກະສືບໍ່ ແຕ່ນີ້ແບບເຮົາເຫັນແບບ ເຮົາເຫັນແຕ່ສີມັນແບບປິບ ກະພິບໄປກະພິບມາຈັ່ງຊີ້. ແຕ່ບໍ່ແມ່ນກະສືເດ້. ບໍ່? ໂດຍ. ຈັກວ່າບໍ່ເຄີຍເຫັນເນາະ. ກ້ານຂຽດພີ່ນ້ອງເນາະ ຕອນຄືນນີ້ ຫາກ້ານຂຽດເລາະຕາມຫົນທາງ ຖະໜົນຫົນທາງນີ້ແຫຼະ ມັນ ໂດຍ ຝົນຕົກແລ້ວມັນອອກໄດ້ຂຽດ. ອອກຫຼາຍ. ແລ້ວກໍມັນກະຊິຈັບໄດ້ງ່າຍ ເພາະວ່າຝົນມັນຕົກ ເຮົາຕ້ອງຫາຕອນຝົນຕົກເນາະ. ໂດຍ. ຕອນຝົນບໍ່ຕົກນີ້ກະຖືວ່າຫຼາຍຄືກັນ ແຕ່ມັນຈັບບໍ່ໄດ້ ມັນຊິເຕັ້ນໄປເນາະ. ໄດ້ ພຽງແຕ່ເຮົາບໍ່ຂີ້ຄ້ານນະ. ກ້ານປະຈຳບໍ່ ຄັນຝົນຕົກນີ້? ໂດຍ. ສ່ວນບ່າວບຸນນີ້ ກ້ານບໍ່ຄ່ອຍເປັນ. ແມ່ນບໍ່? ແບບຂ້ອຍກະ ຕອນຍັງນ້ອຍກະບໍ່ເຄີຍເປັນ ແຕ່ກະຮຽນ ຈົນໃຫຍ່ນີ້ກະແບບກ້ານຕະຫຼອດ. ກະໄດ້ຢູ່ ກ້ານໄດ້ຢູ່ ແຕ່ວ່າສ່ວນຫຼາຍອັນວ່າຕາແມງມຸມຫັ້ນນະ ຄິດວ່າແຕ່ຕາກົບມັນຂາວຄືກັນເດ້. ໂດຍ. ຕາຂຽດນີ້ຍັງຮູ້ຢູ່ ມັນແດງໆເດ້ ມັນຕ່າງເດ້. ຕາແມງມຸມກັບຕາກົບມັນຈະຄືກັນເດ້. ຕາແມງມຸມນີ້ມັນ ຕາແມງມຸມນີ້ມັນຊິກະພິບ ແບບມັນກະພິບ ເວລາເຮົາສ່ອງໄປອີ່ຫຼີມັນຊິກະພິບ. ຖ້າເປັນຕາກົບຂຽດຈັ່ງຊີ້ມັນຊິບໍ່ກະພິບ. ນັ້ນແຫຼະ ຕາແມງມຸມນະ ມັນສີຂາວຄືກັນ. ໂດຍ. ມັນເບິ່ງສັງເກດຍາກນີ້ ກໍເລີຍບໍ່ຄ່ອຍເປັນປານໃດເນາະ. ຂ້ອຍກໍເຄີຍຫຼົງ ບາງເທື່ອກໍແບບ ອັນນັ້ນເປັນຖົງຢາງແບບນີ້ນີ້ບໍ່ ແບບມັນສີຂາວ ເຮົາຊິແຍງໄປແບບມັນເຫຼືອແຕ່ໜ້ອຍດຽວເດ້ ມັນສີຂາວ ເຮົາແຍງໄປຈັ່ງຊີ້ ແລ້ວຄິດວ່າເປັນຕາຂຽດກົບບໍ່. ແຕ່ກໍພັດໄປແລ້ວບັດບໍ່ແມ່ນ. ເນາະ ນັ້ນແຫຼະພີ່ນ້ອງເອີຍ. ເອົາເນາະ ມື້ນີ້ກະ ໂດຍ ຢູ່ໂຮງງານກະມີຂ່າວດີເລີຍເນາະ ມື້ນີ້ເນາະ. ໂດຍ ມີຂ່າວດີເລີຍ. ທາງບ່າວຈັນເຂົ້າໄປເຊີໄພເລີຍ. ໂດຍ ບຸກຮອດໂຮງງານ. ບຸກໂຮງງານເລີຍ. ໂດຍ. ລາວບອກ ລາວໄປ ລາວວ່າ ລາວບອກວ່າແນວໃດນະ? ບອກວ່າມີງົບແລ້ວເດີ. ແຕ່ແບບຍັງບໍ່ພໍ ແຕ່ວ່າມີງົບຄ່າດິນນີ້ແລ້ວ. ແຕ່ກໍຍັງບໍ່ພໍ ຈັກ 2 ລ້ານບໍ່ ຫຼືວ່າ 2 ລ້ານ 5 ແບບຢາກໄຖນຳເດ້. ເຮົາກໍຍັງບໍ່ທັນຮູ້ຕົວນັ້ນເນາະ. ໂດຍ. ຍັງຫຼາຍສິ່ງຫຼາຍຢ່າງຄືວ່າແຫຼະພີ່ນ້ອງເອີຍເນາະ. ຫຼັງຈາກຖືດິນຖືດອນແລ້ວກະເລີ່ມໃໝ່ອີກ ກໍຄືເລື່ອງເຮືອນເລື່ອງຊານອີກພີ່ນ້ອງເອີຍເນາະ. ໂດຍ. ຫຼາຍສິ່ງຫຼາຍຢ່າງຄືວ່າຫັ້ນແຫຼະເນາະ. ໂດຍ. ດິນດອນຕອນຫຍ້າມັນບໍ່ແມ່ນຂອງເຮົາເດ້ ຖ້າວ່າຊິເລີ່ມປຸກສ້າງໂລດກະເນາະ. ໂດຍ. ກໍຖືວ່າລາວບຸກໄປແຈ້ງຍອດສົມທົບເພີ່ມອີກ 5 ລ້ານຢູ່ໂຮງງານເລີຍເນາະ. ໂດຍ. ບໍ່ຕື່ນເຕັ້ນແມ່ນງ່າຍບໍ່ ໄປບຸກໂຮງງານເລີຍ ແຈ້ງຂ່າວດີກໍໄດ້. ຈົນເວົ້າບໍ່ເປັນ ຂະໜາດຂອບໃຈເອື້ອຍເຂົາກໍຍັງຫຼົງໆລືມໆ. ກໍຂອບໃຈອີກເທື່ອ. ໂດຍ. ເພາະວ່າລາວໄປຢູ່ໂຮງງານເລີຍມື້ເຊົ້ານີ້ເນາະ. ໂດຍ. ກຳລັງຂາຍເຄື່ອງຢູ່ບໍ່? ໂດຍ ແບບບໍ່ໄດ້ຂາຍ ເຮົາລ້າງຖ້ວຍຢູ່ເທິງພຸ້ນລະ. ບັດນີ້ລະ ຫົວໜ້າຂ້ອຍເອີ້ນວ່າ ນ້ອງຊິງຢູ່ໃສ? ຂ້ອຍກໍແບບລົງໄປເອົາໃຫ້ເພິ່ນ. ແລ້ວທີນີ້ແບບເຮົາກໍເຫັນຢູ່ວ່າອ້າຍເພິ່ນມາ ແຕ່ແບບບໍ່ກ້າໄປ ເພາະວ່າເຮົາລ້າງຖ້ວຍນຳແດ່. ແບບຄັນເຮົາຢູ່ແບບຢູ່ຊື່ໆນັ່ງກໍຖືວ່າໄປໄດ້ ແຕ່ຖ້າເຮົາລ້າງຖ້ວຍລ້າງຫຍັງຈັ່ງຊີ້ ແລ້ວມີຄົນເຂົ້າມາແລ້ວແບບກໍບໍ່ຄ່ອຍໄດ້ກ້າໄປນຳແດ່ ເພາະວ່າເຮົາເຮັດວຽກຢູ່. ເນາະ. ກະຕອນນີ້ຍອດທັງໝົດນະມີຢູ່ 15 ເນາະ. ໂດຍ. ມີແຕ່ທັງບ່າວບຸນກັບບ່າວຈັນນີ້ເນາະ ຕອນນີ້ເນາະ. ໂດຍ. ທີ່ວ່າທັງເຈົ້າຮັບຮູ້ແດ່ເນາະ. ໂດຍ. ເພາະວ່າສ່ວນທີ່ເຫຼືອກໍຍັງບໍ່ໄດ້ທັນໄດ້ມີມາພີ່ນ້ອງເນາະ. ໂດຍ. ຕອນນີ້ມີບ່າວບຸນ 10 ລ້ານ ບ່າວຈັນ 5 ລ້ານເນາະ. ໂດຍ. ຖ້າວ່າຊິຊື້ສະເພາະດິນນະ ໂດຍ ພໍແລ້ວພີ່ນ້ອງເນາະ ແຕ່ວ່າມັນກະຄ່າທຳນຽມຫັ້ນແຫຼະ. ໂດຍ. ແລ້ວກະມັນກະຕ້ອງມີອີກຫຼາຍສິ່ງຫຼາຍຢ່າງ ຫຼັງຈາກຊື້ ໂດຍ ກໍຕ້ອງເລື່ອງປັບດິນປັບດອນອີກນີ້. ໂດຍ. ເນາະ ແລ້ວກະ ໂອ້ ເລື່ອງເຮືອນເລື່ອງຊານຫັ້ນແຫຼະພີ່ນ້ອງເນາະ. ໂດຍ. ກໍຄ່ອຍເປັນຄ່ອຍໄປ. ໂດຍ. ເຮົາກໍຍັງບໍ່ທັນໄດ້ວ່າສະຫຼຸບວ່າຈັ່ງໃດດອກພີ່ນ້ອງເອີຍເນາະ ຍັງອີກຫຼາຍ. ແຕ່ເລື່ອງຊື້ນີ້ ຈົນກວ່າເຮົາຊິມີເງິນຄ່າທຳນຽມພຸ້ນແຫຼະ ເຮົາຈັ່ງຕົກລົງກັນ. ໂດຍ. ເນາະ ໃຜເປັນຈັ່ງໃດບາດນີ້ ເບິ່ງດູ ອ່ອມຂຽດລາວນະ. ໂອ້ ພໍບໍ່ນີ້? ພໍ. ກິນໄດ້ເລີຍບໍ່ບາດນີ້? ໂດຍ ໄປເອົາເຂົ້າກ່ອນ. ຫາເຂົ້າກ່ອນ. ໂດຍ. ເອົາ ຊິມ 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 ຈາງຫຼືເຄັມ? ເບິ່ງແບບນີ້ມັນຕ້ອງຈາງກວ່ານີ້ຄັບ ນີ້ ຄຳຈາງນີ້ມັນຊິສະໝັກເນາະ ຄຳເຄັມນີ້ ຄຳແບບນີ້ນີ້ແມ່ນຈາງ. ໂດຍ. ນີ້ ຕົ້ມຂຽດແຫ້ງພີ່ນ້ອງເອີຍເນາະ. ໂດຍ. ໃສ່ໃບມະຂາມສົ້ມຫ້ວຍໆເນາະ ຄືເຮົາປີ້ງ ເຮົາຍ່າງສຸກແລ້ວ ເຮົາກໍບໍ່ຕ້ອງຕົ້ມເຫິງເດ້. ໂດຍ. ເພາະວ່າມັນແລ້ວເດ້. ເຂົ້າຢູ່ນີ້. ຮະ? ເຂົ້າຢູ່ໃນ ເອົ້າ ມັນມີຕິບບໍ່? ອັນນີ້ຕິບເອົາໄປເຮືອນຍ່າ. ອັນນີ້ຕິບເຂົ້າມາໃຊ້ສັດຕົວນີ້ ນ້ອຍໆນີ້ ເຂົ້າໃສ່ອັນນັ້ນ. ໃສ່ເຂົ້າໃສ່ຂຽດແລ້ວເນາະ. ໂອ້ຍ ລືມພີ່ນ້ອງເອີຍ. ນີ້ໆ ຂຽດລາວນີ້ ກິນໄດ້ເລີຍຈັກນີ້ກໍບໍ່? ກິນໄດ້ເລີຍ. ນີ້ ກິນເບິ່ງແມ. ນີ້ ອີ ແຊບເດ້ພີ່ນ້ອງເອີຍ. ກິນຂຽດຕົວນີ້ບໍ່? ອ້າຍກິນນຳບໍ່ຂຽດແບບນີ້ນະ? ຄົນໄລກິນຂຽດເນຍ. ແພງໄດ໋ ເພິ່ນຂາຍຢູ່ພຸ້ນ ອັນຂີ່ລົດອັນປິກໆໆໆ ຂາຍຕອນຄືນນະພີ່ນ້ອງເອີຍ. ອໍ ຂາຍຕອນກາງຄືນເລີຍບໍ່? ເອົ້າ ເພິ່ນຂາຍແມງດັກແດ້ນຳຫັ້ນເດ້. ອໍ ນີ້ ຂາຍຂຽດນີ້ ປັບ ໄປ ເອົາ ເຂົ້າ ເອົ້າ ບໍ່ໄດ້ຕຳແຈ່ວບໍ່? ຊິຕຳຢູ່. ຮະ? ຄືອັນນັ້ນຫຼາຍ ຕຳ ຕົ້ມຫຼືແກງ? ແກງນຳ ຊິຕຳແຈ່ວນຳ. ແຕ່ວ່າເອົາໝາກເຜັດໃສ່ນີ້ແລ້ວ. ໂດຍ. ໃສ່ແລ້ວນີ້ເນາະ. ໃສ່ແລ້ວ ແຕ່ວ່າຊິຕຳພໍໄດ້ຈ້ຳກັບອັນນີ້ນຳ. ຕ້ອງຕຳນຳ. ໂດຍ. ຊິກິນຕົວນີ້ນຳເນາະ. ໂດຍ. ກິນໄດ້ເລີຍວ່າຕົວນີ້ນະ ສະຫຼຸບ. ໄດ້ເລີຍ. ໄດ້ແທ້ເນາະ. ໂດຍ. ສຸກແລ້ວເນາະ. ສຸກແລ້ວ. ໄຂ່ພ້ອມເດ້ນີ້. ໂດຍ. ເບິ່ງ ຫາເບິ່ງຕົວອັນໄຂ່ ຊີມໄຂ່ ຫຼືວ່າຊິອັນນັ້ນກ່ອນ ອຸ່ນກ່ອນບໍ່? ຮະ? ອຸ່ນກ່ອນກໍໄດ້. ອັນນີ້ບໍ່? ໂດຍ. ແມ່ນນະ ຕ້ອງອຸ່ນກ່ອນເດ້ນີ້ເນາະ ມັນຈັ່ງບໍ່ຄາວ. ໂດຍ. ເອົາອຸ່ນກ່ອນ ຈັກສອງສາມໂຕ. ໂອເຄ ເນາະ ຈີ່ໝາກພິກໝາກພາຍເນາະ ນີ້ ອັນນີ້ແກງຂຽດເນາະ ແກງຂຽດແຫ້ງພີ່ນ້ອງເອີຍ ປະມານນີ້ເນາະ. ຄືເພິ່ນໃສ່ຂີ້ຫຍັງຮຽບຮ້ອຍ ເຫຼືອແຕ່ໄຂ່ມັນ ປຸງອັນນ່າ ໃສ່ເກືອຫຍັງນະເນາະ. ໂອ້ ດຽວຊິຊີມໂຕອັນປີ້ງພີ່ນ້ອງເອີຍ ກິນໂຕແຫ້ງໆນີ້ເນາະ ກິນຂຽດເດ້ ກິນກົບກິນຂຽດພີ່ນ້ອງເອີຍ ບ້ານນອກຄອກນາເຮົາເນາະ ແບບນີ້ແຫຼະ. ກິນອາຫານທຳມະຊາດ. ໂດຍ. ເຮົາບໍ່ໄດ້ຫາກິນຂອງທີ່ວ່າຫາຊື້ນະ. ໂດຍ. ກິນແບບວ່າຂອງຫາກ້ານຫາຫຍັງເອົາເນາະ ແນວນີ້ແຫຼະ. ໂດຍ. ບ້ານນອກເຮົາ ແຕ່ກະມ່ວນນະ. ມ່ວນເນາະ ມ່ວນອີກແບບໜຶ່ງ. ໄປຫາກ້ານກົບກ້ານຂຽດກະ ແລ້ວຖ້າຄົນແບບບໍ່ເຄີຍຢູ່ ແບບເຂົາຊິບອກວ່າທຸກຫຼາຍແມ່ນບໍ່? ແຕ່ແບບເຮົາເຄີຍຢູ່ແບບກະພໍຢູ່ໄດ້ ສະບາຍ ຄືກັນ. ໂດຍ. ເນາະ ເຮົາກະໃຊ້ຊີວິດແບບດຽວກັນນັ້ນແຫຼະ ຢູ່ໃສກະ ໂດຍ ເນາະ ເມືອງລາວເຮົານີ້. ໂດຍ. ຕົ້ນກຳເນີດເຮົາຄືມັນລູກຊາວໄຮ່ຊາວນາເດ້. ໂດຍ. ກະເຄີຍຜ່ານຊີວິດມາແບບນີ້ຄືກັນເນາະ. ໂດຍ. ທຸກມື້ນີ້ກະຍັງຄືເກົ່າ. ໂດຍ. ກະບໍ່ໄດ້ປ່ຽນບໍ່ໄດ້ແປງເນາະ. ເຖິງເຮົາແບບ ເຖິງບາງຄົນເຮົາເຫັນແບບເຂົາຊິມີເງິນແລ້ວ ແຕ່ເຂົາກະກິນອາຫານບ້ານໆ ເພາະວ່າມັນເປັນອາຫານພື້ນບ້ານເຮົາ. ມັນອາຫານ ແບບ ເຄີຍກິນ. ໂດຍ. ເນາະ ເຄີຍກິນແຕ່ພໍ່ແຕ່ແມ່ເນາະ. ອີກຢ່າງມັນກະປະຢັດຄ່າໃຊ້ຈ່າຍເຮົາ. ໂດຍ ເນາະ ເຮົາຫາຢູ່ຫາກິນແບບນີ້ນະ ກະມັກນຳ. ໂອ້ ມັກເດ້ເນາະ. ໂດຍ ຄຳຫາຊື້ກະແພງອີກເດ້ ຂຽດນີ້ນະ. ໂດຍ ແພງເນາະ. ເອົາ ຕຳພິກກ່ອນພີ່ນ້ອງເອີຍ. ໂດຍ ເຂົ້ານີ້ທາງແມ່ລາວໜຶ້ງແລ້ວນີ້ເນາະ ໜຶ້ງຮຽບຮ້ອຍພີ່ນ້ອງເອີຍ. ກິນເຂົ້າແລງແລ້ວກະອາບນ້ຳອາບທ່າເນາະ. ໂດຍ ມາກະທັນໄດ້ອາບນ້ຳອາບຫຍັງເດ້ລາວກະໄດ້. ມີຜົງນົວ. ໂດຍ ໃສ່ຫຼາຍແຊບຫຼາຍ ໃສ່ຫຼາຍແຊບຫຼາຍ. ໂດຍ ແຕ່ວ່າໃສ່ຫຼາຍກະບໍ່ດີປານໃດ ແລ້ວມັນຊິບາດ ບໍ່ດີຕໍ່ສຸຂະພາບບໍ່? ມັນຊິອອກຫວານໆ ແບບໜຶ່ງຫັ້ນເດ້. ໂດຍ ມັນຊິບໍ່ແຊບປານໃດ. ເປັນປີ້ງຂຽດອັນນັ້ນເນາະ. ໂດຍ ປີ້ງຂຽດນີ້ເນາະ. ອັນນີ້ຜູ້ສາວກິນຂຽດເດີພີ່ນ້ອງເອີຍ ເນາະ. ຂຽດກິນກົບ ແມ່ນບໍ່? ເນາະ ຄືກັນບໍ່? ຂຽດກັບກົບນີ້. ຂຽດ ອັນນີ້ຂຽດ. ລ້ຽງກົບເລີຍຊະ. ກົບກະໂຕລາຍໆຫັ້ນເດ້. ໂຕໃຫຍ່ໆຫັ້ນ. ໂຕໃຫຍ່ໆຫັ້ນເດ້. ມັນຮ້ອງ ເອັບ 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 ເອັບ. ເຂົາເອີ້ນວ່າ ບ້ານຂ້ອຍເອີ້ນວ່າ ຂວດອາເຈາະ. ຮະ? ບ້ານຂ້ອຍເອີ້ນວ່າຂວດອາເຈາະ. ຂວດອາເຈາະ. ໂດຍ ຕຳບັກພິກ ຕຳບັກພາຍ ນີ້ແຫຼະ ຕຳເລີຍ ໃສ່ຕຳໆເລີຍພີ່ນ້ອງເອີຍເນາະ. ເອົາ ຖືວ່າເລື່ອງດິນເລື່ອງດອນກະຖືວ່າສຳເລັດກະວ່າໄດ້ພີ່ນ້ອງເນາະ ເຫຼືອແຄ່ຄ່າທຳນຽມຫັ້ນລະເນາະ. ໂດຍ ເພາະວ່າລາຄາດິນມັນ 15 ລ້ານເດ້ພີ່ນ້ອງ. ໂດຍ 15 ລ້ານ ໂອ້ຍ ກວ້າງງາມເນາະ. ໂດຍ ງາມຫຼາຍ ດິນໃນລາຄາ 15 ລ້ານ ມັນ 20 ຄູນ 20 ເນາະ. ໂດຍ ພໍດີເໝາະເລີຍ ມີແຕ່ວ່າ ຖ້າວ່າຊິປຸກເຮືອນປຸກຊານກໍປັບດິນປັບດອນ ໃຫ້ແມ່ນຕັ້ງໄດ້ເລີຍພີ່ນ້ອງ. ໂດຍ ເນາະ ບໍ່ຕ້ອງບຸກເບີກອັນວ່າອີ່ຫຍັງມາກມາຍ. ກິນຂຽດເດີພີ່ນ້ອງເດີ ກິນຂຽດເນາະ. ໂດຍ ຖ້າຜູ້ໃດມັກຜູ້ສາວກິນຂຽດນະ ແມ່ນມາທາງນີ້ເດີພີ່ນ້ອງເອີຍເນາະ. ຊິເຮັດໃຫ້ກິນ. ສາວມັກກິນຂຽດ ກິນກົບ ໂດຍ ກິນຂຽດ ກິນອຶ່ງ ກິນເບິດເນາະ. ໂດຍ ກິນເບິດ. ຂີ້ຄັນຄາກກໍກິນບໍ່? ບໍ່ນະ ບໍ່ຮູ້. ອ້າວ ຂີ້ຄັນຄາກບໍ່ຈັກບໍ່? ໂດຍ ມັນເປັນອັນວ່າ ອັນໜາມມັນເປັນຂີ້ກະຕູດກະຕີນເດ້. ແມ່ນບໍ່? ບໍ່ຈັກຂີ້ຄັນຄາກ ສະແດງວ່າບໍ່ມີນະແຖວນີ້. ແຊບເດ້ ເຮົາເອົາໜັງມັນອອກ ຂີ້ຄັນຄາກນະ ຄຳວ່າບໍ່ເອົາໜັງອອກມັນຊິເບື່ອ ມັນຊິເປັນຢາງດອກກະໂຕມັນນະ. ໂດຍ ຂີ້ຄັນຄາກ ເອີ້ນຂີ້ຄັນຄາກ. ອໍ ເຮົາເອົາໜັງມັນອອກບໍ່? ແມ່ນ ຂີ້ຄັນຄາກ. ກົບອີກຕ່າງຫາກເນາະ. ເອົາ ເປັນຈັ່ງໃດບາດນີ້? ແຊບຢູ່ ແຊບຢູ່. ນີ້ກັບເຂົ້າແລງເພິ່ນເນາະ. ຮ້ອຍ ແລ້ວຊິເຮັດຢູ່ເຮັດກິນຊິແຕ່ລະມື້ເນາະ. ແຕ່ວ່າແປກຢ່າງໜຶ່ງເນາະ ນ້ອງນຸ່ງບໍ່ຄ່ອຍມາວົນເນາະ. ໂດຍ ກິນເຂົ້າ. ໂດຍ ໂດຍ ກິນ ກິນເນາະ. ວ່າບຸນຫາກິນອັນວ່າແກງໄກ່ລຸງເຮີມມື້ກີ້ນີ້. ກິນໄໝ? ກິນນຳກັນ. ທາງອ້າຍໃຈດີເພິ່ນໃຫ້ລຸງເຮີມຊື້ໄກ່ມາລ້ຽງທີມງານວ່າເນາະ. ໂດຍ ລ້ຽງນ້ອງໆເພິ່ນ. ມາຊັ້ນເບິ່ງ ຕັ້ງກ້ອງກິນນຳລາວຈັກບາດ ກິນຂຽດກ່ອນພີ່ນ້ອງເອີຍ. ແຕ່ວ່າກິນແຕ່ຂຽດເດີ. ໂດຍ ບໍ່ກິນເຂົ້າເນາະ. ໂອເຄ ກິນແຕ່ຂຽດກໍໄດ້. ກິນມາແລ້ວເນາະ. ເບິ່ງແປັບໜຶ່ງເນາະ. ມາ ມາ ເອີຍ ກິນຂຽດພີ່ນ້ອງເອີຍ. ໂດຍ ຮຶບ ຂ້ອຍຍ່າງກ່ອນ. ໂອ້ ໂອ້ຍ ມາ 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 ຂຽດ ກິນຂຽດ. ໂດຍ ບາງຄົນເພິ່ນບໍ່ກິນເດ້. ອີ່ຫຼີ. ເນາະ ແຕ່ເຮົານີ້ແຊບພີ່ນ້ອງເອີຍ. ຖືວ່າມັກ. ຟັງສຽງມັນ ກອບແຮງ. ມີ ມັນໄຂ່ພ້ອມນີ້. ໂດຍ ໄຂ່ມັນນີ້ລາວບໍ່ໄດ້ເອົາອອກ. ແຊບຢູ່ເດ້ເອີຍ ມັນແຫ້ມຄັກດີເນາະ. ໂດຍ ແຕ່ວ່າມັນຈະຈືດແດ່ໜ້ອຍໜຶ່ງ ສຳລັບ ເຂົາໃສ່ເກືອໜ້ອຍໜຶ່ງ ໜ້ອຍດຽວນະ. ກະໄດ້ຢູ່ ແຕ່ວ່າຍັງຢາກຈືດຫັ້ນນະ. ໂດຍ. ແຕ່ກະແຊບຢູ່ເນາະ ກິນກັບຕຳໝາກຖົ່ວນີ້ ແຊບ. ຕຳໝາກຖົ່ວ ຕຳໝາກຫຸ່ງ ແຮງແຊບ. ຕຳໝາກຖົ່ວ ສ່ວນຫຼາຍຕຳໝາກຖົ່ວມັນຈະເຂົ້າກັນ ປີ້ງຂຽດນີ້ ແຊບແຮງ. ຂຽດນ້ອຍຫັ້ນ ຕຳໃສ່ກັບໝາກເຂືອແຊບເດ້ ເຮົາຕຳໃສ່ ປົ່ນບໍ່? ໂດຍ. ປົ່ນຕຳໃສ່ໝາກເຂືອ ເອົາໂຕມັນແຫມໆເນາະ. ກິນຂຽດນຳກັນພີ່ນ້ອງ ກິນຂຽດຢູ່ເມືອງເຊໂປນເດີພີ່ນ້ອງເອີຍເນາະ. ໂດຍ. ພໍ່ເຜິ້ງເອີຍ ກິນຂຽດເດີ. ໂດຍໆ ເອົາ ເອົາ ກິນເຂົ້າເດີ. ຄ່ຳໄປຫາກ້ານນີ້ຕາມທົ່ງໄຮ່ທົ່ງນາ ເຫັນມັນຕາຍນີ້ ເພິ່ນວ່າແຕ່ຜີປອບໄດ້ກິນ. ສະບາຍດີ. ມາ ສະບາຍດີປ້າເຜິ້ງ ມາ ກິນເຂົ້າໄວ້. ເຈົ້າກິນບໍ່? ກິນມາແຕ່ເຮືອນ ເຮົາຍັງບໍ່ລົງຢູ່ນີ້. ເອົາຊີມຂຽດເດ້. ເອົາ ມື້ແລງຈະຕ້ອງເພີ່ມ ມາຊິຈັດໃຫ້ສະເຕັບໜຶ່ງ ມີກົບຂຽດຢູ່ເຮືອນ. ກິນຂຽດກ່ອນ ມາ ພໍແລ້ວພີ່ນ້ອງເອີຍ ຊີມພໍ ວ່າຢາກ ກິນເບິດ ວ່າຢູ່ເຮືອນຍ່າຂ້ອຍກໍຫຼາຍແຮງ ເພາະວ່າຂຽດນີ້ ໂດຍ ເອົາໄວ້ຢູ່ເຮືອນຍ່ານຳຫຼາຍແຮງ. ຕອນດຽວຕອນຄືນນີ້ກໍຊິໄປການອີກ. ຝົນບໍ່ຕົກມັນຊິເຫັນບໍ່? ເຫັນ. ຢ້ານວ່າ ການຕາມທົ່ງໄຮ່ທົ່ງນາ. ອໍ ເຮົາບໍ່ໄດ້ໄປຕາມຖະໜົນເນາະ. ໂດຍ. ສ່ວນຫຼາຍໄປທາງໃດ? ໄປການແຕ່ເກົ່າ ມັນເປັນທົ່ງນາບໍ່? ເຂົາດຸດເດ້ ເຂົາດຸດເປັນພອດ. ອໍ ຢູ່ນີ້ກະກາງ. ເວົ້າງ່າຍເຂົາພອດ ແລ້ວມັນເຫັນງ່າຍເນາະ. ໂດຍ ແລ້ວອັນນັ້ນເຂົາຖາງໄຮ່ໃໝ່ໆເດ້ ແລ້ວເຂົາກໍເຜົາຈັ່ງຊີ້ ເຂົາເອີ້ນວ່າແນວໃດ? ເຜົາໄຮ່ແມ່ນບໍ່? ໂດຍ. ມື້ນີ້ເຮົາເຍືອງໄປມັນເຫັນຕາມັນງ່າຍເນາະ. ໂດຍ. ແມ່ນໆເນາະ ສະແດງວ່າມັກກ້ານເຕີບເດ້. ໂດຍ. ມັກຫາຢູ່ຫາກິນ ກ້ານກົບກ້ານຂຽດ. ຫາກມື້ຄືນນີ້ເຫັນເພິ່ນຍ່າງເຍືອງຕາມອັນວ່າຖະໜົນຫົນທາງນະ ຫຼາຍໆນະ. ໂດຍ. ໃຫ້ເຈົ້າຂອງເຈົ້າອັນກ້ານໃສ່ຂອງບໍ່ ໃສ່ຫຍັງ? ຮະ? ເວລາໄປກ້ານໃສ່ຫຍັງ? ໃສ່ກະຕຸກນ້ຳບໍ່? ຫຼືວ່າໃສ່ຂອງ ຕຸກນ້ຳບໍ່? ຕຸກນ້ຳ. ເຕັມບໍ່? ບໍ່ເຕັມດອກ. ເຄິ່ງໜຶ່ງ. ກິນແຕ່ມື້ຄືນນີ້ນຳເດ້ ມື້ຄືນນີ້ກໍກິນ. ມື້ຄືນນີ້ໄດ້ມາແລ້ວກິນເດ້. ນີ້ ແຊບເນາະ ເຮົາໄດ້ໃໝ່ໆ ແລ້ວເຮົາໄດ້ກິນເລີຍຈັ່ງຊີ້ນະ. ໄດ້ໃໝ່ກິນເລີຍແຊບ. ໂດຍ. ມັນສົດແລ້ວ ອັນນີ້ກໍແຊບຢູ່ ເຮົາເຮັດຕາກແຫ້ງມາເດ້ ມັນບໍ່ໄດ້ຕາຍເດ້. ໂດຍ. ຖ້າມັນຕາຍແລ້ວ ເຮົາມາສວະທ້ອງມັນຕາຍ ມັນບໍ່ແຊບ. ມັນບໍ່ແຊບ. ມັນເນົ່າເນາະ. ໂດຍ. ເອົາ ພໍລະພີ່ນ້ອງເອີຍ ກິນຂຽດ. ແຊບ. ຂຽດ ກິນໝົດລະ ອຶ່ງ ກົບ ກິນເບິດເອົາກັນເນາະ. ອາຫານບ້ານນອກຂອງນາເຮົາ ທຳມະຊາດ. ໂດຍ. ກິນໄດ້ເບິດ ບໍ່ໄດ້ຕິພີ່ນ້ອງເນາະ. ໂດຍ. ເຮົາກິນຄືກັນ. ເຄີຍກິນຕັ້ງແຕ່ນ້ອຍເດ້. ຄືກັນ ພວກນີ້ນະ ອາຫານບ້ານເຮົາເຄີຍກິນແຕ່ນ້ອຍເບິດເລີຍ. ໂດຍ. ເວົ້າງ່າຍ ຄັນເຮົາບໍ່ໄດ້ກິນນີ້ ຈັກຊິກິນອີ່ຫຍັງ ແບບຂອງແຊບຈັ່ງຊີ້ນະ. ຖ້າເຮົາຊິເລືອກວ່າບໍ່ກິນກົບກິນຂຽດກິນອຶ່ງນີ້ ມັນເລືອກບໍ່ໄດ້ເນາະ. ໂດຍ. ເຮົາບໍ່ມີເງິນຊື້ກິນເດ້ພີ່ນ້ອງ ເຮົາຕ້ອງຫາກ້ານກົບກ້ານຂຽດກ້ານອຶ່ງຫຍັງກິນ. ຊິກິນແຕ່ຜັກກໍບໍ່ໄດ້. ຫຼັກໆບ້ານເຮົາມັນກໍມີແຕ່ພວກນີ້ແຫຼະ ກົບ ຂຽດ ປູ ປາ ຫອຍ ເນຍ. ໂດຍ. ເທົ່ານີ້ທີ່ວ່າຂອງທີ່ວ່າຫາງ່າຍ ພວກໜູນົກອີ່ຫຍັງມັນແບບຫາຍາກແດ່ເນາະ. ອັນນີ້ຍັງພໍໄດ້ຢູ່ເນາະ. ອໍ ກິນອີກກ່ອນ. ແຕ່ປີນີ້ຫັ້ນໄດ້ກິນຫຼາຍເດ້. ຂຽດນະ? ບໍ່ ໜູ. ໜູບໍ່? ຫຼາຍ. ໄປເຮັດໄດ້ເອົາ? ທາງນ້າບ່າວຂ້ອຍໄປ. ໃສ່ກັບເອົາບໍ່? ບໍ່ ໄປກາງຄືກັນບໍ່. ຫຼາຍພໍສົມຄວນ. ກິນຄູ່ມື້ເລີຍ. ເອົາ ພໍແລ້ວເດີ ໄດ້ລະ. ຄືບໍ່ກິນໝົດເລີຍ? ພໍໄດ້ລະ ມັນອີ່ມເຂົ້າກິນນີ້ເດ້ ກິນແກງໄກ່ເນາະ ແກງໄກ່ ລຸງເຮືອມລາວແກງຢູ່ເຮືອນສາວກອງມີເນາະ ກິນແລ້ວກໍມານີ້ ແລ້ວອີ່ມ. ເຂົາເພິ່ງ ຄືດຸແທ້ມື້ນີ້. ເຂົາດຸໄດ້ບໍ່ເພິ່ງອະ? ເຮົາຫາຂອງປອມໄວ້ຫຼາຍ ກິນບໍ່ກະປອມ? ອີ່ຫຍັງ? ກະປອມ. ບໍ່ຮູ້ນະ. ເຮີ້ຍເພິ່ງ ລາວບໍ່ຈັກກະປອມ. ຫຍັງ? ເອົ້າ ຟັງວ່າແທ້ ກິ້ງກ່າເດ້. ເອົ້າ ເຮັດໄດ້ບາດ ເຈົ້າມີບໍ່ຕົວຢ່າງອະ? ກະປອມ ແຕ່ວ່າຄົນທາງນີ້ເພິ່ນບໍ່ຄ່ອຍນິຍົມກິນກະປອມນະ. ມັນເປັນໂຕແບບໃດ? ໂກະເດ້. ເອົາໄປຈັກກະປອມມັນພີ່ນ້ອງເອີຍ. ຍັງຢູ່ບໍ່ນຳເຈົ້ານະ? ໄວ້ແລ້ວ. ເຮັດໄດ້ເດ້ບາດນີ້ເນາະ ໄປຈັກກະປອມ ເບິ່ງໃນຢູທູບກໍໄດ້ເນາະ ມັນງ່າຍດີ. ບໍ່ຍາກຊຸມື້ນີ້ ງ່າຍ ໆ. 30 ເລີຍນະ. 30 ໂຕນະ. ນາທີ ນາທີ. ກະປອມ. ກະປອມ. ນີ້ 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 ນີ້. ກິນບໍ່? ກິນ. ໂຕນີ້ ໂຕຂຽວໆນີ້ເພິ່ນເອີ້ນກິ້ງກ່າ ສີຂຽວອະ. ແຊບໝົດ. ກະປອມເນາະ. ມື້ນີ້ໄປຄ້ອງກັບປ້າເພິ່ງ ໄດ້ກະປຸກໜຶ່ງພຸ້ນ ເມືອກ້ອຍກິນໝາກມ່ວງ. ແຊບແຮງ. ໂອ້ຍ ຫາກະ ຫາຄ້ອງເອົາເດ້ມື້ນີ້ ມັນຝົນຕົກໃໝ່ນະ ມັນແດດ ເຮົາຫາຄ້ອງເອົາເນາະ. ໂດຍ. ແບບເຮົາຖາງໄຮ່ມາໃໝ່ໆນີ້ ແບບເຮົາເຜົາໄຮ່ເດ້. ຫຼາຍເດ້. ແມ່ນເນາະ. ເອົາ ແຊບຫຼາຍເນາະ. ໂດຍ. ຖ້າບໍ່ອີ່ມຊິກິນຫຼາຍກວ່ານີ້ຢູ່ ກິນເຂົ້າຫາກະມາຍັງແໜ້ນຢູ່ເນາະ. ໄປຊະພີ່ນ້ອງເນາະ ເລື່ອງລາວດິນດອນທາງນ້ອງປັອບກະດຽວໃຫ້ມັນຊົວໆກວ່ານີ້ກ່ອນ ເຮົາຈັ່ງ ໂດຍ ຕົກລົງກັນວ່າ ໂດຍ ຊິຊື້ມື້ໃດວັນໃດເນາະ. ແຕ່ກະດີມົກດີໃຈນຳ ຖືວ່າຕອນນີ້ຍອດກະມາເພີ່ມ 5 ລ້ານເນາະ ທາງບ່າວຈັນເນາະ. ໂດຍ. ສ່ວນທີ່ເຫຼືອກະຍັງພຸ້ນລະ ເປັນພວກຄ່າທຳນົງທຳນຽມເນາະ. ໂດຍ. ມີມາເລື້ອຍໆກະດີພີ່ນ້ອງ ເຮົາຈະໄດ້ຊື້ຢ່າງອື່ນເນາະ ເພາະວ່າຫຼັງຈາກຖືດິນຢູ່ແລ້ວ ເຮົາກໍຕ້ອງການຢາກໃຫ້ເພິ່ນມີເຮືອນມີຊານຢູ່ແດ່ເນາະ ຢູ່ກັບນ້ອງກັບນຸ່ງເນາະ ທາງຄອບຄົວ ມາແຕ່ເຮັດວຽກເຮັດງານມາ ຊິໄດ້ນອນເຮືອນແບບສະບາຍຈິດສະບາຍໃຈແດ່ເນາະ ຈັ່ງບໍ່ໄດ້ລະແວງວ່າຢ້ານລົມອຸ້ມໄປ ຫຼືວ່າຟ້າຝົນ ຟ້າລົມຝົນຕົກມາ ຢ້ານມັນພະເຂົ້າຫັ້ນນະພີ່ນ້ອງເນາະ ບໍ່ໄດ້ປຽກເນາະ. ເອົາ ກໍດີໃຈນຳເນາະ. ໄປຊະພີ່ນ້ອງ ຈັ່ງໃດກໍລ່ຳລາໄດ້ເດີ ພົບເຈີກັນໃໝ່ພີ່ນ້ອງເນາະ. ຂອບຄຸນຂອບຄຸນໃຫ້ພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມ ແລະ ຮັບຊົມເນາະ. ໄປເດີພີ່ນ້ອງເດີ ສະບາຍດີເດີ ກິນຂຽດນຳກັນພີ່ນ້ອງເອີຍ. ໂດຍ. ຂໍໃຫ້ອ້າຍ ໂດຍ ເດີນທາງປອດໄພເດີ. ໂດຍ. ຂໍໃຫ້ອ້າຍປາດຖະໜາສິ່ງໃດໄດ້ສິ່ງນັ້ນເດີ. ຂໍໃຫ້ລ່ຳໃຫ້ລວຍ ຈັບຫຍັງເຮັດຫຍັງກໍຂໍໃຫ້ເປັນເງິນເປັນທອງ ຂໍໃຫ້ພະເຈົ້າອວຍພອນ. ໂດຍ ສາທຸເນາະ. ເອົາ ກິນ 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 ມາ ບ່າວເພິ່ງ ກິນຂຽດ ກິນບໍ່? ກິນເຂົ້າຫຼາຍເດ້ມື້ນີ້. ກິນເຂົ້າຫຼາຍເນາະ ເນາະ. ໂດຍ. ໄປ ໄປ ພີ່ນ້ອງເອີຍ ໃຫ້ເພິ່ນກິນເຂົ້າກັບຂຽດກ່ອນ ກິນນຳກັນມື້ກີ້ນີ້ເນາະ. ໂດຍ. ໄປຊະພີ່ນ້ອງເອີຍເນາະ. ໄກ່ກໍເລີ່ມເຂົ້າຢູ່ເຂົ້ານອນແລ້ວ ມັນຄ່ຳແລ້ວພີ່ນ້ອງເອີຍ ແປັບດຽວເນາະ ຄ່ຳ. ເອົາ ຈັ່ງໃດກໍພົບເຈີກັນໃໝ່ເນາະ ລຸ້ນກັນວ່າເຮົາຊິອັນນັ້ນມື້ໃດເນາະ. ກະຖືວ່າມີຄວາມຄືບໜ້າໄປເລື້ອຍໆເນາະ. ມາເພີ່ມອີກ 5 ລ້ານເນາະ ເປັນ 15 ລ້ານແລ້ວ. ເອົາ ຈັ່ງໃດກໍຂອບຄຸນຂອບຄຸນໄປພີ່ນ້ອງ FC ເນາະ ທີ່ເຂົ້າຕິດຕາມຮັບຊົມ ຄອຍໃຫ້ກຳລັງໃຈເຖິງມີມື້ນີ້ວັນນີ້ເນາະ. ໄປແລ້ວເດີເນາະ ພີ່ນ້ອງ ສະບາຍດີ.